ວ່າເຮົາຢາກໄດ້ທາດຫຼາຍ ສຳຄັນປະຕູນີ້ ໜຶ່ງ ສອງ ສາມ ສີ່ ນີ້ ປະຕູ ອັນນີ້ມານີ້ ມາຫາປະຕູນີ້ນີ້ ເຈົ້າຕ້ອງເລືອກເອົາໄມ້ໃຫຍ່ ໄມ້ງາມ ໄມ້ນ້ອຍໆນີ້ບໍ່ຢາກເຂົ້າເສົາເທື່ອ ເພາະວ່າຊ່ວງນີ້ມັນຊິ ເວລາເຮົາກໍ່ມາທ້າຍໆເສົານີ້ ໄຟມັນຊິຂຶ້ນ ແລ້ວມັນຊິໄດ້ຖ່ານຫຼາຍ. ສ່ວນວ່າປະຕູທີສາມນີ້ກໍຕ້ອງ ຊ່ວງໄລຍະນີ້ເຮົາອາດຈະເອົາໄມ້ນ້ອຍມາແຊມ ແຊມ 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 ແລ້ວກໍໄມ້ໃຫຍ່ ແລ້ວມາອັດໃສ່ເປັນໄມ້ໃຫຍ່ ເພາະວ່າຄັນວ່າໄມ້ນ້ອຍຫຼາຍແລ້ວມັນຊິໄໝ້ໝົດ. ສ່ວນປະຕູຕົວນີ້ນີ້ ປະຕູຕົວນີ້ນີ້ ສ່ວນຫຼາຍເຮົາຈະເອົາໄມ້ລວມໃສ່ຊ່ວງລະຫວ່າງ ເພາະວ່າມັນຊິໄໝ້ກິນເຂົ້າຮອດເຮືອ ເຮືອລະມັນກໍຊິໄໝ້ໄປໝົດ ເຫຼືອໜ້ອຍດຽວ ເຫຼືອໜ້ອຍດຽວ. ສະນັ້ນວ່າເວລາຄິດໄລ່ແລ້ວເວລາເອົາເຂົ້ານີ້ແມ່ນພະຍາຍາມເລືອກໄມ້ງາມເອົາເຂົ້າໃນປະຕູທີ່ຫ້າປະຕູນີ້ ແລ້ວເຈົ້າຊິໄດ້ຖ່ານຫຼາຍ ເຈົ້າຊິໄດ້ໄມ້ງາມ ຜູ້ເກາະມາ ຜູ້ເກາະ ເກາະມ່ວນ. ຄັນບໍ່ຊັ້ນລະຈະເອົາໄມ້ ພັນຕົວໃດເອົາຕົວໃດເຂົ້າຕົວນັ້ນລະມັນບໍ່ໄດ້. ບັດເວລານັ້ນມາແລ້ວມັນໄດ້ແຕ່ແມ່ນເອົາ ຄືຈະຕົວນີ້ແຫຼະ ເອົາຕົວນີ້ເຂົ້າ ເອົາເຂົ້າຕົວນັ້ນໄວ້ ສຸດທ້າຍມາບໍ່ໄດ້ຖ່ານງາມ. ແລ້ວໄມ້ຕົວນີ້ນີ້ ຄັນເອົາເຂົ້ານີ້ ເວລາເຮົາຈູດນີ້ ມັນໄດ້ຄວາມຮ້ອນຂອງມັນນີ້ນະ ເຄາະດັງປິ້ງໆໆໆໆ ເລີຍ. ແຕ່ວ່າໄມ້ໃຫຍ່ນີ້ ຄັນວ່າໃຫຍ່ຫຼາຍແລ້ວ ເຮົາເຂົ້າແລ້ວມັນບໍ່ຢາກສຸກປານໃດ ແລ້ວມັນບໍ່ ຖ່ານມັນບໍ່ແຂງ ຖ່ານບໍ່ກ້າພໍ ມັນບໍ່ດັງປິ້ງປານໃດ.